ກໍຂໍຄວາມສຸກສະບາຍດີ ຂໍຄວາມສຸກຈະເລີນພອນ ຂໍແມ່ເນາະ. ມື້ນີ້ກໍຖືວ່າຊ່າງເພິ່ນກໍໄດ້ມາເທເສົາກຸຕິຫຼັງໃໝ່ ເປັນເສົາແລກທີ່ເພິ່ນໄດ້ເທມື້ນີ້ ເທເສົາ. ໂອ້ ຕອນນີ້ກໍເຫຼືອແຕ່ພຽງ 10 ກວ່າຊົ່ວໂມງເນາະ ເທເສົາແລ້ວ ເສົາໜຶ່ງ. ອັນນີ້ແມ່ນຊ່າງກຳລັງຊິເອົາປູນລົງໃສ່ເສົາ. ພໍ່ໃຫຍ່ເພິ່ນກໍມາເບິ່ງນຳນະ ເພື່ອວ່າ ອັນນີ້ກໍຄືວ່າເອົາເຫຼັກ ຕອນນີ້ຊ່າງເພິ່ນກຳລັງຊິເອົາລົງໃສ່ເສົາ. ເສົາແລ້ວ.